ເຮັດແນວໃດມາບາດນີ້? ໂດຍ ວ່າຢາກມາປຶກສານຳອ້າຍ ວ່າຢາກຂໍພັກວຽກ ຊິລົງເມືອແລ່ນໜັງສື. ພັກວຽກ? ໂດຍ. ເອົາ ພັກວຽກແບບໃດບາດນີ້? ແບບຊິລົງເມືອແລ່ນໜັງສື ແລ່ນເອົາໃບຢັ້ງຢືນນຳທາງບ້ານ. ໂດຍ. ອັນນີ້ຫາມາແບບຊີ້ບໍ່? ອັນນີ້ບຸກມາກາງຄືນນີ້ຫາ. ໂດຍ. ແລ້ວກະຖ່າຍຄລິບມື້ເວັນນີ້ເນາະ ພີ່ນ້ອງເນາະ ຫຼາຍທ່ານເພິ່ນກະວ່າ ເປັນຈັ່ງໃດເນາະ ບ່າວພາມີເອີຍ ວ່າທາງຝ່າຍຍິງນີ້ແບບຄ້າຍຄືວ່າກົດດັນຝ່າຍຊາຍແທ້ ເພິ່ນວ່າເນາະ ແບບຮີບຮ້ອນແທ້ເລື່ອງງານແຕ່ງນີ້ ເພິ່ນວ່າຫັ້ນນາ. ໂດຍ. ອັນນີ້ກໍຢາກໃຫ້ທາງນ້ອງວັນທອງເພິ່ນເປັນຄົນເອີຍເນາະ ພີ່ນ້ອງເນາະ ວ່າເປັນຈັ່ງໃດຫັ້ນນາ. ໂດຍ. ເພິ່ນກະຢາກໃຫ້ມາຂໍ ເພິ່ນກະບໍ່ໄດ້ເດັ່ງ ເພາະວ່າເພິ່ນກະເຫັນເຮົາໄປນຳກັນດູ ເພິ່ນຢ້ານແບບມັນເປັນບໍ່ດີບໍ່ງາມມາ ຢ້ານຄົນອື່ນເບິ່ງມັນບໍ່ຖືກຕ້ອງ ຢ້ານເຂົາຊິເວົ້າໃຫ້. ໂດຍ. ໂດຍ. ອັນນີ້ກະຄຳເວົ້າຈາກຂອງນ້ອງວັນທອງເນາະ ພີ່ນ້ອງເນາະ. ກະຫຼາຍທ່ານກະວ່າ ທາງຝ່າຍຍິງນີ້ຮີບຮ້ອນໂພດຫັ້ນນາ ຢ້ານວ່າ ໂອ້ ຢ້ານບໍ່ໄດ້ບໍ່ ຫຼືວ່າຈັ່ງໃດຫັ້ນນາ. ແລ້ວກະດີໂດຍຊ້ຳເພິ່ນໃຫ້ມາຂໍໄວ້ ເພາະວ່າດີທີ່ເພິ່ນໃຫ້ມາຂໍໄວ້ ຄັນຖ້າຮອດເດືອນ 2 ທີ່ເວົ້າກັນໄວ້ ຢ້ານເຮົາຫາເງິນບໍ່ທັນ ເພາະວ່ານີ້ກະມີຄຳ ແລ້ວກະເງິນມານຳ ແຕ່ເພິ່ນໃຫ້ມາຂໍໄວ້ ມີຕັ້ງແຕ່ເງິນມາກ່ອນ. ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີເດີວັນທອງເດີ. ໂດຍ ສະບາຍດີ. ໂດຍ ສະບາຍດີນ້ອງພູວົງ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວໄດ໋ພີ່ນ້ອງເອີຍເນາະ ມາແບບດຶກດື່ນທ່ຽງຄືນເລີຍ. ຢູ່ເຮືອນບ່າວພາມີເນາະພີ່ນ້ອງເນາະ. ໄປຈັ່ງໃດມາຈັ່ງໃດເນາະ ເນາະພີ່ນ້ອງເອີຍ ມາແນວໃດ ຫຼືວ່າມາເບິດສອງເບິດສາມ ບຸກມາກາງຄືນເລີຍ ເຮືອນບ່າວພາມີເນາະ. ຈັ່ງໃດ ເຮັດແນວໃດມາບາດນີ້? ໂດຍ. ວ່າຢາກມາປຶກສານຳອ້າຍ ວ່າຢາກຂໍພັກວຽກ ຊິລົງເມືອແລ່ນໜັງສື. ພັກວຽກ? ໂດຍ. ເອົາ ພັກວຽກແບບໃດບາດນີ້? ແບບຊິລົງເມືອແລ່ນໜັງສື ແລ່ນເອົາໃບຢັ້ງຢືນນຳພໍ່ບ້ານ. ໂອ້. ເພິ່ນໃຫ້ລົງເມືອ. ໂດຍ. ອັນນີ້ຫາມາແບບຊີ້ບໍ່? ອັນນີ້ບຸກມາກາງຄືນນີ້ຫາ. ໂດຍ. ໂດຍ. ຢາກມາຂໍພັກວຽກ. ໂດຍ. ປະມານຈັກມື້ຫາ? ປະມານ 2-3 ມື້ກະ 2-3 ມື້. ໂດຍ. ໂອ້ ແບບໜັງສືແບບໃດຫາວັນທອງ ແບບຍາດພີ່ນ້ອງໂທມາບໍ່ ຫຼືວ່າຈັ່ງໃດ? ແມ່ນ ເພິ່ນໂທມາ ພໍ່ບ້ານໃຫ້ລົງເມືອເອງ ວ່າໃຫ້ຖ່າຍຮູບ ແລ້ວກໍເອົາໄປຕິດໃບຢັ້ງຢືນ. ໂອ້ ເລື່ອງງານນີ້ເນາະ ງານແຕ່ງນີ້ບໍ່? ໂດຍ. ໂດຍ. ຍັງບໍ່ທັນຫາຊ້ຳ ຂ້ອຍກໍໄດ້ ມື້ງາມຍາມດີ ກໍເພາະວ່າມາແລ້ວກະອັນນັ້ນເນາະ ລາຕີເນາະ ຄາວຽກແດ່ກໍຍັງບໍ່ທັນຖາມ. ໂດຍ. ມີແຕ່ວ່າພຸ້ນແຫຼະ ມື້ອື່ນແຈ້ງຫູແຈ້ງຕາພຸ້ນແຫຼະເນາະ. ໂດຍ. ອັນ ຄືທາງພຸ້ນນັ້ນ ເຈົ້າໂທເມືອບ້ານບໍ່ ຫຼືວ່າຈັ່ງໃດ? ໂດຍ. ໂທແຫຼະ ເພິ່ນເວົ້າວ່າຕ້ອງໃຫ້ເຈົ້ານະລົງເມືອບໍ່? ແມ່ນ. ໂດຍ ໂດຍ ແຕ່ຕ້ອງເຊັນເດ້ວັນທອງເອີຍ. ໂດຍ. ເພາະວ່າເຮົາ ກ່ອນເຮົາຈະເປັນເຂີຍຢູ່ສະຫວັນເນາະ ເຮົາກໍຕ້ອງ ໂດຍ ມີໃບຢັ້ງຢືນທີ່ຢູ່ວ່າເຈົ້າຢູ່ບ້ານໃດເມືອງໃດ. ໂດຍ. ເພາະວ່າເພິ່ນກໍຢ້ານແບບ ຄ້າຍວ່າຢ້ານເຮົາເປັນຄົນຕົກຫຼົ່ນຫັ້ນນະ. ໂດຍ. ໂດຍ. ກໍຊິມີເພງແດ່ພີ່ນ້ອງເນາະ ເພິ່ນເປີດເພງຢູ່ຂ້າງເຮືອນ ຈັ່ງວ່າຊິຕິດລິຂະສິດບໍ່ຈັກເນາະ. ແລ້ວບັດນີ້ຫັ້ນ ເຈົ້າໂທເມືອບ້ານເນາະ. ໂດຍ. ແລະເພິ່ນໃຫ້ເຮົາເປັນເຈົ້າຂອງຊື່ ຜູ້ຈະເຮັດໃບຢັ້ງຢືນທີ່ຢູ່ຫັ້ນ ເມືອເຊັນປະມານນີ້ບໍ່? ໂດຍ. ໂອ້ ບ້ານແທ້ໆ ຢູ່ໃສກໍວັນທອງ? ບ້ານເກີດເມືອງນອນຢູ່ເມືອງໂຂງ. ເມືອງໂຂງ. ໂດຍ. ບ້ານແສນຫາດນ້ອຍ. ບ້ານແສນຫາດນ້ອຍ ຢູ່ເມືອງໂຂງ ແຂວງຈຳປາສັກເນາະ. ໂດຍ. ໂດຍ. ແລ້ວມື້ອື່ນນັ້ນຊິມາຄອບອ້າຍບໍ່ມື້ນີ້ຫາ? ໂດຍ. ມາຂໍ ວ່າຢາກຂໍລາພັກມື້ອື່ນ. ໂດຍ. ວ່າຊິບອກແຕ່ເວັນ ວ່າເຂົາພວມໂທມາບອກ. ໂດຍ. ວ່າຢາກໃຫ້ລົງເມືອເອງ. ບັດນີ້ຫັ້ນ ຄັນວ່າພັກກໍພັກແຕ່ເຊົ້າບໍ່? ໂດຍ. ລາພັກ ຄືທີ່ວ່າສາເຫດທີ່ວ່າຊິລາງານມື້ສອງມື້ນີ້ກະລາເມືອເອົາໃບຢັ້ງຢືນທີ່ຢູ່. ໂດຍ. ແລະອ້າຍປ່ຽນເພິ່ນກໍເຮັດວຽກປົກກະຕິບໍ່? ໂດຍ. ໂອ້ ພາກັນອັນປູແລ້ວລະບໍ່ ກະໂລ ອັນກະເບື້ອງຫັ້ນ ຫ້ອງສອງຫ້ອງຫັ້ນ? ໂດຍ. ໂອ້ ປູແລ້ວ ຍັງແຕ່ຕັດແຕ່ໂຕເສດໃສ່. ໂດຍ ໂດຍ. ກະຊິວ່າແນວໃດເນາະ ກະມື້ອື່ນມີແຕ່ວ່າອ້າຍຊິໄປຫາມື້ຫາຍາມເດີ ຈັ່ງໃດກໍໄດ້ ເພາະວ່າມື້ນີ້ມັນກໍຄ່ຳແລ້ວເນາະ. ໂດຍ. ເພາະວ່າທາງບ້ານກໍໂທມາ ພີ່ນ້ອງເອີຍ ເພິ່ນວ່າໃຫ້ວັນທອງນີ້ເມືອ ໂດຍ. ຫາອັນເຮັດໃບຢັ້ງຢືນທີ່ຢູ່ ແລ້ວກໍມາແຈ້ງຢູ່ພີ້. ໂດຍ. ເພາະວ່າເພິ່ນກໍຢາກຮູ້ຫັ້ນນະ ວັນທອງ ວ່າເຮົາເປັນຄົນບ້ານໃດເມືອງໃດ. ໂດຍ. ມີສຳມະໂນຄົວຢູ່ລະວະ? ມີຄືກັນ. ໂດຍ. ແລ້ວກະຖ່າຍຄລິບມື້ເວັນນີ້ເນາະ ພີ່ນ້ອງເນາະ ຫຼາຍທ່ານເພິ່ນກໍວ່າ ເປັນຈັ່ງໃດເນາະ ບ່າວພາມີເອີຍ ວ່າທາງຝ່າຍຍິງນີ້ແບບຄ້າຍຄືວ່າກົດດັນຝ່າຍຊາຍແທ້ ເພິ່ນວ່າເນາະ ແບບຮີບຮ້ອນແທ້ເລື່ອງງານແຕ່ງນີ້ ເພິ່ນວ່າຫັ້ນນະ. ໂດຍ. ອັນນີ້ກໍຢາກໃຫ້ທາງນ້ອງວັນທອງເພິ່ນເປັນຄົນເອີຍເນາະ ພີ່ນ້ອງເນາະ ວ່າເປັນຈັ່ງໃດຫັ້ນນະ. ໂດຍ. ເພິ່ນກໍຢາກໃຫ້ມາຂໍ ເພິ່ນກໍບໍ່ໄດ້ເດັ່ງ ເພາະວ່າເພິ່ນກໍເຫັນເຮົາໄປນຳກັນດູ ເພິ່ນຢ້ານແບບມັນເປັນບໍ່ດີບໍ່ງາມມາ ຢ້ານຄົນອື່ນເບິ່ງມັນບໍ່ຖືກຕ້ອງ ຢ້ານເຂົາຊິເວົ້າໃຫ້. ໂດຍ. ໂດຍ. ອັນນີ້ກະຄຳເວົ້າຈາກຂອງນ້ອງວັນທອງເນາະ ພີ່ນ້ອງເນາະ ກະຫຼາຍທ່ານກໍວ່າ ທາງຝ່າຍຍິງນີ້ຮີບຮ້ອນໂພດຫັ້ນນະ ຢ້ານວ່າ ໂອ້ ຢ້ານບໍ່ໄດ້ບໍ່ ຫຼືວ່າຈັ່ງໃດຫັ້ນນະ. ແລ້ວກໍດີໂດຍຊ້ຳ ຖ້າຮອດເດືອນສອງທີ່ເວົ້າກັນໄວ້ ຢ້ານເຮົາຫາເງິນບໍ່ທັນ ເພາະວ່ານີ້ກໍມີຄຳ ແລ້ວກໍເງິນມານຳ ແຕ່ເພິ່ນໃຫ້ມາຂໍໄວ້ ມີຕັ້ງແຕ່ເງິນມາກ່ອນ. ໂດຍ. ຄືຕາມທີ່ເວົ້າກັນເນາະ ຕາມທີ່ເຮົາເວົ້າກັນຊຸດກ່ອນໆເນາະ ພີ່ນ້ອງເນາະ ໂດຍ ກະຄືຮູ້ແຫຼະ ເພາະວ່າຫຼັກໆແລ້ວເນາະ ວັນທອງເນາະ ກະຄືຮູ້ແຫຼະ ໂດຍ ເພາະວ່າປ້າທອງເນາະ ຫຼືວ່າອັນວ່າທີ່ຂອງແມ່ເຖົ້າເຈົ້າເນາະ ໂດຍ ເພາະວ່າກະເອີ້ນແມ່ເຖົ້າຫັ້ນແຫຼະ ເພາະວ່າແນວໃດກະຍັງຊິເປັນລູກເຂີຍເພິ່ນຢູ່ ພີ່ນ້ອງເອີຍ ໂດຍ ກະລາວບໍ່ຮູ້ຫັ້ນແຫຼະເນາະ ກະ ໂດຍ ຂະໜາດວ່າມາມື້ນີ້ ພີ່ນ້ອງເອີຍ ມາມື້ນີ້ກະ ເພິ່ນກະຍັງບໍ່ໄດ້ເວົ້າຫຍັງຊ້ຳຫັ້ນນະເນາະ ລາຕີເນາະ. ແມ່ນ. ຄືປ້າທອງຫັ້ນແນວໃດກະໄດ້ ວັນທອງເອີຍ ໂດຍ ແນວໃດກະໄດ້ ທີ່ວ່າຫຼັກໆກະຄືແມ່ເຖົ້າຄຳ ລາວກະຢ້ານຫັ້ນແຫຼະ ຢ້ານແບບໃດ ໂດຍ ກະຫຼານສາວຜູ້ດຽວເນາະ ກະຢາກໃຫ້ ໂດຍ ຈົບງາມ ຄັນຊິເວົ້າກະໄດ້ເນາະ ຫຼານສາວໃຜ ເພາະວ່າຫຼານສາວແມ່ຕູ້ຄຳເນາະ. ໂດຍ. ຄັນຊິເວົ້າກະອັນ ເອົາ ກະແມ່ນແຫຼະເນາະ ກະຄືປ້າທອງກະຄືເຈົ້າເຫັນແຫຼະນ້ອງເອີຍ ແນວໃດກະໄດ້ ໂດຍ ລາວຫາ ສົມມຸດວ່າຄັນວ່າເວົ້າພື້ນເຮັດແນວກິນ ແຊບບໍ່ແຊບກະແມ່ນຂ້ອຍກິນນະ ຄັນຊິເວົ້າກະໄດ້ ກະແມ່ເຖົ້າຄຳເພິ່ນກະວ່າຄິດເຫັນແບບໃດ ກະຊຸມນ້ອງນະມັກຮັກກັນ. ໂດຍ. ເຈົ້າກະບໍ່ມີໃຜ. ໂດຍ. ແມ່ກະບໍ່ໄດ້ມາແມ່ນບໍ່? ໂດຍ ແມ່ເພິ່ນກະຄາວຽກ ຄາວຽກຢູ່ອຸບົນພຸ້ນບໍ່ລາວຫະ? ແມ່ນ ຢູ່ກຸງເທບ. ກຸງເທບ. ໂດຍ. ເພິ່ນເຮັດວຽກຫຍັງເກາະ? ເຮັດວຽກທຳຄວາມສະອາດຢູ່ໂຮງໝໍ. ເພິ່ນບໍ່ໄດ້ຊ່ອຍບໍ່ລະ ອັນງານແຕ່ງເຈົ້ານີ້? ເພິ່ນວ່າຊິຊ່ອຍຢູ່. ຊິຊ່ອຍຢູ່. ໂດຍ. ເພິ່ນບໍ່ໄດ້ມີອັນແບບຜົວບໍ່ຢູ່ພຸ້ນກະ? ບໍ່ມີ. ໂສດຕິ? ໂດຍ. ໂອ້ ບັດນີ້ແມ່ຕູ້ກະເຖົ້າແລ້ວ ອັນບໍ່ຢູ່ເຮືອນນະ? ໂດຍ. ລະຫວ່າງແມ່ຕູ້ເຈົ້າກັບແມ່ຕູ້ຂ້ອຍນີ້ໃຜເຖົ້າກວ່າກັນ? ສ່ຳກັນບໍ່? ໂດຍ. ໄປບໍ່ໄດ້ແຫຼະເນາະ ສ່ຳນີ້ກະໄດ້ ເມົາລົດເມົາລາງ. ໂດຍ. ບັດນີ້ຫັ້ນເອົາລຸງ ສ່ຳວ່າພໍ່ເນາະ ຊ່າງປ່ຽນ ໂດຍ ກະໄດ້ເອົາໃຫ້ເຮັດເປັນພໍ່ ເພາະວ່າລາວກະບໍ່ມີພໍ່ ພີ່ນ້ອງເອີຍ. ແມ່ຕູ້ຄຳກະຄິດເຫັນແບບຊີ້ແຫຼະນ້ອງເອີຍ ຄິດເຫັນ ລາວກະປຶກສາກັບຂ້ອຍຫຼາຍມື້ແລ້ວ. ໂດຍ. ແລ້ວກະແບບວ່າເຮັດໃຫ້ມັນຖືກຕ້ອງເນາະ ລະຫວ່າງສອງກ້ຳສອງຝ່າຍ ແບບລາວກະເຫັນແບບລູກຫຼານແບບໄປນຳກັນ. ໂດຍ. ໄປຫັ້ນໄປນີ້ເນາະ ແລ້ວກະເຮັດໃຫ້ມັນແລ້ວ. ຄັນວ່າເລື່ອງຄຳທີ່ວ່າ 2 ສະຫຼຶງຫັ້ນ ມັນກະຫຼາຍໄດ໋ເນາະ ລາຕີ ມາທຽບໃສ່ເງິນບ້ານເຮົາກະເທົ່າໃດແລ້ວດຽວນີ້ ບາດໜຶ່ງຫັ້ນນະ? 50 ປາຍລ້ານ 50 ກວ່າລ້ານແຫຼະພີ່ນ້ອງເອີຍເນາະ. ມັນກະເກືອບ 5-6 ໝື່ນແຫຼະເນາະ. ສະຫຼຶງລຸ້ນ 20 21 22 ລ້ານ 21 22 ລ້ານແລ້ວ ມາທຽບໃສ່ເງິນ ແຕ່ຖືວ່າຄ່າສິນສອດກະປະມານ 15,000 ຖ້າຕີເປັນເງິນບາດ ເນາະ ກະປະມານ 15,000 ບາດນິດໆ ພີ່ນ້ອງເອີຍ. ແລ້ວບັດນີ້ຫັ້ນແມ່ເຖົ້າວ່າ ຖ້າວ່າຫາ ສົມມຸດວ່າເຈົ້າໄດ້ທັງຄຳ 2 ສະຫຼຶງກັບເງິນນະ ຄືຊິຫາບໍ່ໄດ້ນ້ອງເອີຍ. ໂດຍ. ແລ້ວບັດນີ້ນັ້ນ ເຮັດຮີດເຮັດຄອງແຕ່ງດອງ ຫຼາຍທ່ານກະຖາມມາພີ່ນ້ອງເອີຍ ໃບນ້ຳຕານຄືຫຍັງນໍ ບ່າວພາມີເອີຍ? ກະຖ້າວ່າພີ່ນ້ອງຝັ່ງໄທເພິ່ນເອີ້ນກະຈົດທະບຽນແມ່ນບໍ່? ຈົດທະບຽນສົມລົດເນາະ ວ່າເປັນຄູ່ຜົວເມຍ ມີຊື່ທັງສອງກ້ຳສອງຝ່າຍ ມີເຊັນແປະໂປ້ຄັກແນ່. ໂດຍ. ເພິ່ນເອີ້ນຈົດທະບຽນ. ໂດຍ. ເປັນຜົວກັນແລ້ວ ເປັນຜົວເມຍກັນ. ຈັ່ງໃດຄືຍິ້ມ? ຄືລາຕີນີ້ກະ ຄືກັບຄຳເກັ່ງນີ້ກະມີແລ້ວ ໃບຈົດທະບຽນສົມລົດ ຢູ່ນຳເຈົ້າລະວ່າລາຕີ. ທາງຝ່າຍຊາຍກັບຝ່າຍຍິງເນາະ. ນັ້ນແຫຼະ ກໍມີເພິ່ນເອີ້ນ ຝັ່ງລາວເຂົາເອີ້ນໃບນ້ຳຕານເນາະ. ໂດຍ ຖ້າວ່າ ຖ້າມີບັນຫາອີ່ຫຍັງກໍຕ້ອງແບບ ຄືສົມມຸດເນາະ ສົມມຸດແບບຢ່າຮ້າງກັນ ກໍເພິ່ນຕ້ອງຈີກໃບອັນນີ້ຫັ້ນນາ ຄວາມໝາຍ ໂດຍ ກໍຕ້ອງມີເປັນລາຍລັກອັກສອນ ມີໃບອັນນີ້ຈຶ່ງເອີ້ນວ່າຜົວເມຍ ເພິ່ນວ່າ. ໂດຍ ແລ້ວກໍດີແບບແມ່ເຖົ້າຄຳເພິ່ນກະຄິດເຫັນທາງນັ້ນທາງນີ້ກໍບໍ່ມີເນາະ ພູວົງເນາະ. ໂດຍ ແລ້ວລາວກໍນັບຖືເຈົ້າກໍຄືລູກຄືເຕົ້ານີ້ແຫຼະ ແນວມາເຮັດວຽກນຳກະ ບັດນີ້ຫັ້ນ ສົມມຸດວ່າເຈົ້າເຮັດວຽກກະ ສົມມຸດວ່າເຈົ້າຢາກໄປຢູ່ເຮືອນແມ່ຕຸ ໄປຢູ່ເຮືອນຍາຍທອງເນາະ ໂດຍ ເຮັດວຽກເຮັດງານ ຕໍ່ໄປສົມມຸດວ່າວາງແຜນອະນາຄົດນີ້ ມາຢູ່ນຳກັນແລ້ວຊິເຮັດແບບໃດຫັ້ນນະ ວັນທອງ? ວ່າເຮັດງານກໍ່ສ້າງຕໍ່ໄປ. ເຮັດງານກໍ່ສ້າງ ໂດຍ ຕໍ່ໄປ. ໂດຍ ຄັນບໍ່ມີງານກໍ່ສ້າງເທື່ອກະເຮັດວຽກນຳໂຮງງານເຂົາ. ເຮັດວຽກໂຮງຈັກໂຮງງານ. ໂດຍ ສອງຄົນກະຄ້າຍຄືເກສາເນາະ ລາຕີ ກັບຜົວກໍ ໂອ້ ໄດ້ເດືອນຫຼາຍເຕີບໃດ໋ ຢ່າງເກັ່ງກໍ ໂດຍ ເດືອນໜຶ່ງ 7 ລ້ານພຸ້ນແຫຼະ ຄັນອົດທົນ ອົດທົນພະຍາຍາມ ກໍຂ້ອຍເຊື່ອ ວັນທອງເອີຍວ່າ ໂດຍ ອະນາຄົດນະ ຊຸມເຈົ້າຊິດີຂຶ້ນເດີ ພູວົງເດີ. ຖ້າວ່າຊຸມເຈົ້າຕັ້ງຈິດຕັ້ງໃຈເນາະ ສ້າງ ໂດຍ ຄອບຄົວໃໝ່ ມັນກໍຊິຊ້າແດ່ ເພາະວ່າເຮົາປູທາງໂດຍຕົວເອງເນາະ ລາຕີເນາະ ກະຊິຊ້າແດ່ ແຕ່ກະຂ້ອຍເຊື່ອວ່າຊຸມເຈົ້າຕ້ອງເຮັດໄດ້. ໂດຍ ຢ່າງເກັ່ງກະມີດິນແລ້ວເນາະ ມີດິນມີເຮືອນ ມີບ່ອນຢູ່ບ່ອນນອນ. ໂດຍ ເປັນຜູ້ບ່າວຜູ້ສາວຕອນນີ້ກະໄດ້ຢູ່ໃນລະຫວ່າງນີ້ ກະມີແຕ່ເຮົາເຮັດຖືກຕ້ອງກັນ ບັດແລ້ວຈັ່ງວ່າກັນເນາະ ເລື່ອງນັ້ນກະໄດ້. ໂດຍ ບັດນີ້ຫັ້ນ ມື້ອື່ນບໍ່ຊິເດີນທາງເມືອຫະ? ໂດຍ ມື້ອື່ນ. ບໍ່ຄິດຮອດບໍ່ທາງພີ້? ນຳຄືນສອງຄືນເນາະ. ເພື່ອເມືອເຊັນອັນນັ້ນ ກັບໄກເຕີບບໍ່ ວັນທອງ ບ້ານຫະ? ໄກເຕີບ. ສົມມຸດວ່າເມືອອັນຕອນເຊົ້າ ມື້ອື່ນ 8 9 ໂມງນີ້ ປະມານຈັກໂມງຈັ່ງຮອດບ້ານ? ລຸງລາວວ່າແຕ່ນີ້ ແຕ່ລາວຂີ່ລົດຕັ້ງແຕ່ເຊມານີ້ ຂຶ້ນລົດຕອນ 7 ໂມງເຄິ່ງ ມາຮອດນີ້ 12 ໂມງ. 12 ໂມງ ໂອ້ ໄກເຕີບເດ້ເນາະ ລາຕີ. ເນາະ ໄກຢູ່ພີ່ນ້ອງເອີຍ. ກະມາໄລ່ເບິ່ງແລ້ວ ແຕ່ອັນນີ້ ແລ້ວກະລົງມາເມືອງໂຂງເລີຍ ກະຊິປະມານຢູ່ 500 ປາຍຫຼັກ. ໂດຍ ບັດນີ້ເລື່ອງທີ່ວ່າເງິນທີ່ວ່ານ້ອງຊິໄປເອົານຳ ທີ່ວ່າກົ້ນມັນຫັ້ນນະ ເພິ່ນເອົາໃຫ້ບໍ່ ຫຼືວ່າຈັ່ງໃດ? ເພິ່ນວ່າຊິໂອນມາໃຫ້. ໂອນມາໃຫ້ ເທົ່າໃດເກາະ? ປະມານ 10 ລ້ານ. ປະມານ 10 ລ້ານ. ໂດຍ ອັນນີ້ 10 ລ້ານນີ້ ຖ້າວ່າຕີເປັນເງິນບາດນີ້ປະມານ 15,000 ເນາະ ລາຕີ. ແລ້ວບັດນີ້ເຮົາໄດ້ແລ້ວຄ່າດອງເນາະ ສົມມຸດ. ໂດຍ ບັດນີ້ຫາຍັງຊື້ແນວຢູ່ແນວກິນອີກແມ່ນບໍ່? ໂດຍ ໂດຍ ແນວຊື້ແນວຢູ່ແນວກິນ ບັດບ່ອນຢູ່ບ່ອນນອນເດ້ສາ ນ້ອງພູວົງ? ຍັງບໍ່ມີແຫຼະ. ຍັງບໍ່ມີ. ໂດຍ ຜ້າຫົ່ມຜ້າຮອງເນາະ. ໂດຍ ບັດນີ້ເຮົາກໍບໍ່ໄດ້ເຮັດໃຫຍ່ດອກນ້ອງເອີຍ ສ່ຳເຮົາມີເນາະ. ຫຼາຍທ່ານກໍຖາມມາ ບ່າວພາມີເອີຍ ວ່າ ອັນ ຝ່າຍຍິງນີ້ຄືຮີບຮ້ອນແທ້ ເພິ່ນວ່າ. ອັນນີ້ກະນ້ອງເພິ່ນກໍເວົ້າແລ້ວເນາະພີ່ນ້ອງ ທາງນ້ອງວັນທອງເພິ່ນກະ ຄືເຂົາກໍເວົ້າກັນແຫຼະ ສອງຄົນເຂົາເນາະ. ໂດຍ ກໍພ້ອມແລ້ວແຫຼະເນາະ. ໂດຍ ກະວ່າມີແລ້ວ ແລະ ທາງແມ່ເຖົ້າຄຳລາວກະ ຄັນຊິເວົ້າກະເທົ່າຫາໄດ້ ຄັນຄຳອັນ 2 ສະຫຼຶງຫັ້ນນະ. ໂດຍ ເທົ່າຫາໄດ້. ໂອ້ ຄັນຊິໂປະບາດດຽວທັງຄຳທັງເງິນກໍບໍ່ມີແລ້ວເນາະ ວັນທອງ. ແມ່ນ ເພື່ອຊິຫາເນາະ ຄືເຮືອນແມ່ເຖົ້າຄຳນີ້ກະ ມັນກະຊິແລ້ວແຫຼະເນາະ. ໂດຍ ວາງແຜນອະນາຄົດ ຖ້າວ່າບໍ່ໄດ້ເຮັດງານກໍ່ສ້າງ ກະຊິໄປຫາເຮັດໂຮງງານບໍ? ໂດຍ ເຈົ້າໃນຮຽນອັນຫ້ອງ ມ. ຫຍັງເກາະ? ຮຽນຫ້ອງ ປ.5 ປ.5 ໂດຍ ປ.5 ກະສາວພູວົງເດ້ຫະ? ມ.4 ມ.4 ກະຊິເປັນກວ່າ ມ.4 ຢູ່ດອກເນາະ ປ.5 ກະໄດ້ພີ່ນ້ອງເອີຍ. ຢ່າງເກັ່ງກະໄປເປັນ ລປພ ກະໄດ້ເງິນຢູ່ ຄັນເຮົາເຮັດຫຍັງກະເຮົາບໍ່ຕິວຽກເນາະ. ໂດຍ ເຮັດຫຍັງກະໄດ້. ແຕ່ກີ້ເຈົ້າໄດ້ເດືອນເທົ່າໃດເກາະ ພູວົງ? ເຮັດຢູ່ໂຮງງານນະ. ແມ່ນ ເທົ່າໃດ? ລ້ານຫົກ. ລ້ານຫົກ. ເອົາ ສົມມຸດອ້າຍຊິຖາມເດີບັດນີ້ຫະ ຖ້າວ່າຫຼັງຈາກວ່າແຕ່ງດອງກັນແລ້ວແຫຼະ ຊິພາກັນໄປເຮັດວຽກບໍ? ເບິ່ງໄປນີ້ແຫຼະ ຄັນວ່າເຮັດຢູທູບ ອັນ ເຮັດຢູທູບໄປນຳບໍ? ເຮັດວຽກໄປນຳ. ກະດີນ້ອງເອີຍ ຖ້າວ່າເຮັດ ຄືເຮັດຢູທູບຫັ້ນແຫຼະ ຕ້ອງເອົາໃຈໃສ່. ໂດຍ ລົງຄລິບທຸກມື້ ມື້ໜຶ່ງສອງສາມຄລິບ. ແຕ່ຖ້າວິວເຮົາຂຶ້ນ ມັນກະພໍໄປພໍມາຢູ່. ກະຕ້ອງປ່ຽນວິຖີຊີວິດ ມື້ນີ້ເຮັດແນວໜຶ່ງ ມື້ອື່ນເຮັດແນວໜຶ່ງເນາະ ບໍ່ໃຫ້ເຮັດຊ້ຳໆຫັ້ນນະ. ຄ້າຍວ່າເສຍຫຍ້າ ກະ ບໍ່ໃຫ້ເສຍຫຍ້າທຸກມື້ ຄວາມໝາຍຕ້ອງປ່ຽນເນາະ ປ່ຽນແນວ. ແລະ ສົມມຸດວ່າຄືເຮັດຢູທູບນີ້ ເຈົ້າກໍມັກຢູ່ບໍ່ ວັນທອງ? ໂດຍ ມັກ. ມັກບໍ່? ໂດຍ. ພາກັນເຮັດແຫຼະສອງຄົນເນາະ ກໍຄວບຄູ່ກັນໄປ. ຢ່າງເກັ່ງນ້ອງພູວົງເພິ່ນກໍມີຜູ້ຮັກແພງຫຼາຍຢູ່ ວັນທອງເອີຍ. ໂດຍ. ຖ້າວ່າພໍ່ແມ່ພີ່ນ້ອງເນາະ ເບິ່ງຄລິບ ພີ່ນ້ອງເອີຍ ຢາກຈັ່ງໃດ ຮ່ວມງານແຕ່ງເນາະແຫຼະເນາະ ກະບ່າວພາມີໄປຫາມື້ຫາຍາມໄດ້ ແລ້ວບ່າວພາມີຈັ່ງຊິແຈ້ງເດີພີ່ນ້ອງເດີເນາະ ແຈ້ງວ່າມື້ໃດທີ່ວ່າຈົບງາມ. ແຕ່ເວົ້າກັບແມ່ເຖົ້າຄຳກະເດືອນ 12 ນີ້ແຫຼະເນາະ ວັນທອງ. ໂດຍ. ແລ້ວນ້ອງກະພ້ອມເນາະ ເດືອນ 12 ນີ້ເນາະ. ໂດຍ. ຖ້າວ່າບໍ່ທັນເດືອນ 12 ນີ້ພຸ້ນແຫຼະ ຄັນວ່າມັນເປັນເດືອນ 1 ມັນກໍບໍ່ງາມ. ໂດຍ. ມັນເປັນເດືອນຄີກເນາະ. ໂດຍ. ເດືອນ 12 ແລ້ວກໍມີເດືອນ 2 ເນາະ ແລ້ວກໍເດືອນ 4 ເດືອນ 6 ເນາະ. ໂດຍ. ເຂົາຈັດງານດອງງານຫຍັງຫັ້ນນະ ແນວຢູ່ແນວກິນນີ້ກະ ເຮົາກໍເຮັດສ່ຳເຮົາມີຫັ້ນແຫຼະເນາະ ເພາະວ່າເຮົາກໍບໍ່ມີ ເຮົາຊິເຮັດອະລັງການກໍບໍ່ໄດ້ເນາະ ລາຕີເນາະ. ນ້ອງພູວົງກໍນຸ່ງທຳມະດານີ້ແຫຼະພີ່ນ້ອງເອີຍ ຄັນວ່າຊິອັນນັ້ນ ເຮົາກໍບໍ່ມີເຄື່ອງຂອງເນາະ ລາຕີ ນີ້ຈົບງາມກໍເຮັດແບບໃດກໍໄດ້ນະ ມັນບໍ່ສຳຄັນດອກເນາະລະເນາະ. ໂດຍ. ໃຫຍ່ນ້ອຍກະ ມັນຂຶ້ນຢູ່ກັບຄົນເຮົາສອງຄົນ ວ່າເຮົາອົດທົນພະຍາຍາມສູ້ນຳກັນ ບໍ່ຮ້າຍບໍ່ຜິດບໍ່ຖຽງ. ຂະໜາດຜູ້ທີ່ເພິ່ນເຮັດຈັດງານດອງເນາະ ໃຫຍ່ອະລັງການກະຍັງບໍ່ໄດ້ເປັນເຮືອນກະມີ. ຂ້ອຍກະເຫັນຫຼາຍບ່ອນແລ້ວເດ້ ຄືໃນບ້ານເຮົາເນາະ ລາຕີ ບໍ່ໄດ້ແຕ່ງ ການເຮັດນ້ອຍໆ ຄືແບບຊີ້ແຫຼະ ເປັນເຮືອນ ກະຍັງຢູ່ໄດ້ຮອດມື້ນີ້. ທາງພຸ້ນກະບໍ່ມີໃຜມາຫຼາຍຕິ? ຫາກຢ້ານແຕ່ເພິ່ນຄາວຽກ ເພາະໂທໄປມື້ນັ້ນ ເພິ່ນບອກວ່າຄັນຖືກມື້ຄາວຽກເທື່ອກໍບໍ່ໄດ້ມານຳ. ອໍ ມີແຕ່ລຸງຫັ້ນແຫຼະເນາະ. ໂດຍ. ລຸງເອົາບ້ານເອົາເມືອງເຮົາ ເຮັດພີ່ນ້ອງເອົາ ພໍໄດ້ມາອັນຮັບຮູ້ນຳກັນເລັກໆນ້ອຍໆ ແລະ ພາເຂົ້ານ້ອຍໆ ເຮົາກໍເຮັດສ່ຳເຮົາບໍ່ມີເນາະ. ໂດຍ. ຖ້າວ່າ FC ເນາະ ພີ່ນ້ອງເນາະ ຄື FC ນ້ອງພູວົງນີ້ເບິ່ງ ພີ່ນ້ອງເອີຍ ຫຼືວ່າ FC ບ່າວພາມີ ຖ້າວ່າເນາະ ຮັກແພງນ້ອງໆເພິ່ນ ຢາກຊ່ວຍຜູກແຂນ ຫຼືວ່າຈັ່ງໃດກະໄດ້ເນາະ ພີ່ນ້ອງເນາະ. ອັນນີ້ເຮົາກໍບໍ່ແມ່ນວ່າເຮົາຂໍເນາະ ຖ້າວ່າ ໂອ້ ເພິ່ນຢາກຊ່ອຍ ໂດຍ ອີ່ຕົນວັນທອງ ພີ່ນ້ອງເອີຍ ກະໄດ້ເນາະລະເນາະ. ໂດຍ. ຕອນນີ້ກະວ່າທີ່ເຈົ້າບ່າວເຮົານີ້ກະຍັງອັນນ່າຢູ່ໄດ໋ ພີ່ນ້ອງເອີຍ ຍັງເລີ່ມ ກຳລັງຊິເລີ່ມຫັ້ນນະ. ໂດຍ. ມື້ອື່ນກະເດີນທາງແລ້ວ ມາບອກຂ້ອຍ ມາຄອບ. ໂດຍ ມາຄອບ. ເບິ່ງເດີ ມື້ນີ້ວັນທີຫຍັງແລ້ວ ມື້ນີ້ຫະ 27 ເນາະ. ໂດຍ. ມື້ອື່ນ 28 ກະຍັງບໍ່ກີ່ມື້ ພີ່ນ້ອງເອີຍ ກະຊິເບິດເດືອນແລ້ວ. ໂດຍ. ວ່ານ້ອງພູວົງໄດ້ແລ້ວບໍ່ລະ ເງິນຢູທູບເດືອນນີ້? ໄດ້ແລ້ວ. ໄດ້ເທົ່າໃດຫະ? 3000 ປາຍໆ. 3000 ປາຍໆ. ໂດຍ. ກະປະມານຮອດບໍ່ 2 ລ້ານລະຕິ? ຮອດ ຮອດ 2 ລ້ານກວ່າ. 2 ລ້ານກວ່າເນາະ. ເຮົາອົດທົນຫັ້ນແຫຼະນ້ອງເອີຍ ອ້າຍກໍບໍ່ຈັກຄຳຊິວ່າເນາະ. ອັນນີ້ມັນກໍຂຶ້ນກັບນ້ອງວ່ານ້ອງຕັດສິນ ຄືພີ່ນ້ອງຫຼາຍຄົນກໍ ໂອ້ຍ ວ່າແນວໃດ ເລື່ອງອະນາຄົດເຮົາກໍຍັງບໍ່ຮູ້ເນາະ ແຕ່ວ່າເຮົາຕ້ອງເຮັດໜ້າທີ່ເຮົາຕອນນີ້ໃຫ້ມັນດີກ່ອນ ພີ່ນ້ອງເອີຍ. ບາງທີມີຄອບມີຄົວແລ້ວ ຊີວິດນ້ອງແຫຼ ຈາກວ່າຕອນນີ້ເນາະແຫຼະເນາະ ເຮົາມີຄອບມີຄົວ ເຮົາກໍຊີວິດເຮົາຈະດີຂຶ້ນກໍມີ ເຮົາກໍຍັງບໍ່ແນ່ນອນດອກ ພີ່ນ້ອງເອີຍ ເລື່ອງອະນາຄົດເນາະ ວັນທອງ. ໂດຍ. ແຕ່ວ່າແນວໃດນ້ອງກໍວ່າຮັບໄດ້. ໂດຍ. ຄັນຄົນມັກຮັກກັນເນາະລາຕີ ອີ່ຫຍັງບັນຫາອີ່ຫຍັງມັນກໍບໍ່ມີອຸປະສັກດອກ ພີ່ນ້ອງເອີຍ ເຮົາກໍຕ້ອງແກ້ບັນຫາໄປໃຫ້ມັນໄດ້. ໂດຍ ກະຊິປະມານນີ້ແຫຼະ ວັນທອງເອີຍເນາະ ຄັນນະມາຄອບມາບອກກະດີນ້ອງເອີຍ ທີ່ວ່າເຮັດຫຍັງກໍຕ້ອງຄອບຕ້ອງບອກ. ໂດຍ. ໂດຍ ເພາະວ່າວຽກງານເຮົາກະເລີ່ມດຳເນີນການ ເຮືອນແມ່ເຖົ້າຄຳນີ້ກະຍັງບໍ່ຫຼາຍເດ້ເນາະ. ແມ່ນ ຍັງແຕ່ເຂົ້າບ້ານ ແລ້ວກະຕິດກະໂລທາງນອກ. ໂດຍ. ແລ້ວກະທາສີ. ເຂົ້າບ້ານ ຕິດກະໂລທາງນອກ ທາສີ. ໂດຍ. ແລ້ວກະເທກັນເປື້ອນ. ແມ່ນ. ແລ້ວກະເທກັນເປື້ອນ ເທກອກນ້ຳ. ໂດຍ ແລ້ວກະຄັນໄດ. ຄັນໄດເນາະ. ແມ່ນ. ແລ້ວກະຍັງອັນເຮັດເສົາແທ່ງຫັ້ນ. ໂດຍ. ມັນກະເປັນວຽກທີ່ວ່າ ມັນບໍ່ແມ່ນເຮັດຢູ່ສູງເນາະ ມັນກະເຮັດວຽກແບບຊີ້ ພີ່ນ້ອງເອີຍ. ອ້າຍກໍບໍ່ໄດ້ເຂົ້າໄປ ມື້ນີ້ຄ່ຳແລ້ວ ມື້ອື່ນພຸ້ນແຫຼະຈັ່ງໄປເບິ່ງຊ່າງເພິ່ນ. ຍັງແຕ່ຂອບມັນບໍ່ ອັນທີ່ວ່າປູຫ້ອງນອນນະ? ແມ່ນ ຍັງແຕ່ຕັດໝ່ອງເສດມັນໃສ່. ໂດຍ. ກໍຖືວ່າເລີ່ມວຽກງານເນາະ. ໂດຍ ບັດນີ້ຫັ້ນ ໂຕວ່ານ້ອງຊິຮັບໂຕວ່າ 10 ລ້ານຈາກສວນມັນຫັ້ນ ຄືຄວາມໝາຍນີ້ຫາໄປຢືມເພິ່ນມາບໍ່ນ້ອງ ຫຼືວ່າອັນເຮັດວຽກໃຫ້ເພິ່ນແຕ່ກ່ອນແລ້ວຫັ້ນນະ? ເງິນເຮັດວຽກໂຕກ່ອນແລ້ວ ເພາະວ່າເບີກເອົານຳເພິ່ນໂຕກ່ອນຕັ້ງແຕ່ເຄິ່ງໜຶ່ງ. ໂຕເອງຫັ້ນແທບບໍ່ໄດ້ໃຊ້ເລີຍບໍ? ໂດຍ. ໂອ້ ອັນເຮັດດົນເຕີບບໍ່ ຈັ່ງໄດ້ 10 ລ້ານນີ້ຫະ? ກໍພໍດີປີໜຶ່ງ. ປີໜຶ່ງ. ໂດຍ. ໃຫ້ຄິດເບິ່ງເດີຜູ້ວົງເດີ ຖ້າວ່າອ້າຍວັນທອງບໍ່ຈິງໃຈ ຫຼືວ່າບໍ່ຮັກເຈົ້ານີ້ ໂຮມເງິນປີໜຶ່ງນີ້ 10 ລ້ານ ແທບຈະບໍ່ໄດ້ກິນຫຍັງເລີຍເນາະ. ໂດຍ. ມາໂມະໃສ່ຄ່າດອງ. ໂດຍ. ອັນນີ້ຫາໂຕ 10 ລ້ານນີ້ ຜ່ານມານີ້ຄວາມຝັນນີ້ຄືວ່າຈັ່ງໃດ? ວ່າຢາກໂຮມໄວ້ ໄວ້ໃຊ້ຈ່າຍ ໄວ້ຊື້ແນວຂອງຈຳເປັນທີ່ຢາກໄດ້. ໂດຍ. ເພາະວ່າເຮົາບໍ່ມີໃຜເນາະ. ໂດຍ. ເຮົາກໍຕ້ອງຫາເອງເກັບເອງ. ນ້ອງແຫຼ້ຟັງເດີ ຖ້າວ່າອ້າຍວັນທອງບໍ່ມັກບໍ່ຮັກນີ້ ເພິ່ນຄືຊິບໍ່ເກັບເງິນປານນີ້ເນາະ. ໂດຍ. ເພື່ອໃຊ້ຈ່າຍແບບຊີ້ແຫຼະເນາະ. ແມ່ນ. ແຕ່ງເມຍກໍຕ້ອງຫາເອງແມ່ນບໍ່? ເຮົາຢາກໄດ້ເອງເນາະ. ໂດຍ. ບັດນີ້ຫັ້ນ ໂຕແມ່ຕູ້ຫັ້ນນະ ແຕ່ລະເທື່ອນະ ນ້ອງກໍໂອນໃຫ້ເພິ່ນຢູ່ບໍ່ນ້ອງ? ໂດຍ. ບາງເທື່ອຄັນໄດ້ກໍໂອນ ບາງເທື່ອຄັນບໍ່ມີກໍບໍ່ໄດ້ໂອນໃຫ້. ເພິ່ນຢູ່ນຳອາເນາະ. ໂດຍ. ບັດຊ່າງປ່ຽນນີ້ກໍຢູ່ນຳຍ່າບໍ ຄັນເພິ່ນເມືອ? ໂດຍ. ເພິ່ນກໍເມືອຫາ ເມືອຢູ່ນຳກັນກັບລາວ. ຕ່າງຄົນ ຖ້າວ່າເຈົ້າມີກໍຕ້ອງໃຫ້ເພິ່ນ. ໂດຍ. ຖ້າມີກໍແບ່ງພຸ້ນແດ່ ແບ່ງພີ້ແດ່. ໂດຍ. ຄືເຮືອນຊານນັ້ນກໍຄືຮູ້ແຫຼະເນາະພີ່ນ້ອງເນາະ ດິນນັ້ນນະ ເປັນຂອງນ້ອງພູວົງເນາະຫຼ້າເນາະ. ຜູ້ໃຫຍ່ຫຼາຍທ່ານບໍ່ຊ່ອຍເຈົ້າເຂົ້າມາຫະ? ແມ່ນ. ຜ່ານຊາວແສງເນາະ. ໂດຍ. ຂີ້ດິນແລ້ວກໍເຮືອນພີ່ນ້ອງເອີຍ ເປັນຂອງນ້ອງພູວົງ ແລ້ວກໍຢູ່ນຳກັນຫັ້ນແຫຼະ ຄັນຊິເວົ້າກໍໄດ້ເນາະ. ຄືນ້ອງທົງເພິ່ນກໍມີເຮືອນເພິ່ນແລ້ວ ມີຄອບຄົວເພິ່ນ. ນ້ອງແຫຼ້ກໍມີຄອບຄົວເພິ່ນ ສອງຫ້ອງນອນລະວ່າແຫຼະ ເຮືອນເຈົ້າແມ່ນແຫຼະເນາະ. ມີສາມ. ສາມບໍ? ແມ່ນ. ໂອ້ ຍັງມີແຕ່ວ່າບ່ອນເຮັດເຮືອນເຮັດຊານ ຄືບ່າວວັນທອງເພິ່ນວ່າແຫຼະ ຖ້າວ່າຕັ້ງໂຕໄດ້ເນາະ ວັນທອງເນາະ. ໂດຍ. ຫາເງິນແລ້ວເພິ່ນຊິສາບເຮືອນ ເພິ່ນວ່າ ສາບເຮືອນແລ້ວຢາກເຮັດເຮືອນຄົວຢູ່ນອກບໍ ເຈົ້າເວົ້າ? ໂດຍ. ເຮັດເຮືອນຄົວຢູ່ນອກ ຢູ່ໃນມັນເປື້ອນ ຄັນເຮົາເຮັດເຮືອນຄົວໃສ່. ແມ່ນ ມັນເປື້ອນແລ້ວມັນຄວັນ. ແມ່ນ. ດັງຖ່ານເອົາແຫຼະເອີຍ ຢູ່ນອກກໍໄດ້ ເຮັດຖ່ານຢູ່ກໍແບ່ງດັງແດ່ຂາຍນຳ ແລ້ວກໍດີແຫຼະນ້ອງເອີຍ ວາງອະນາຄົດໄປກໍເພື່ອຄອບຄົວຊຸມເຈົ້າແຫຼະເນາະ. ໂດຍ. ອະນາຄົດກໍເຮັດວຽກເຮັດງານ ເຮັດຢູທູບໄປນຳ ເຮັດວຽກໄປນຳ. ໂດຍ. ກໍດີທີ່ວ່າເຈົ້າຄິດໄດ້ຫັ້ນນະ ກະດີໃຈນຳນ້ອງພູວົງເດີ ທີ່ວ່າຮູ້ຈັກກັນກັບອ້າຍວັນທອງ ແລ້ວກະດີໃຈກັບວັນທອງທີ່ຮູ້ຈັກກັບສາວແຫຼ້ເນາະ. ໂດຍ. ເອີ້ນວ່າເປັນຮັກແລກພົບພີ່ນ້ອງເອີຍ ຄວາມຮັກແລກພົບ ຂໍໃຫ້ນ້ອງຜ່ານຜ່າເນາະ ຕອນນີ້ກະຂໍໃຫ້ສູ້. ໂດຍ. ມື້ອື່ນພຸ້ນແຫຼະຊິເຂົ້າໄປຫາເດີ. ໂດຍ. ມານຳກັນຈັ່ງໃດອັນນີ້ຫະ? ມານຳກັນກັບລາຕີ ຊວນເພິ່ນມາ. ຊວນເພິ່ນມານຳ. ໂດຍ. ຄືວ່າທາງນີ້ກໍຊິໄປຢາມເບັດບໍ? ໄປ ໄປຢາມເບັດ. ເອົາ ເຮັດຄູ່ກັນໄປ ແລ້ວມີຫຍັງກໍແນະນຳກັນ. ໂດຍ. ດີໃຈແຫຼະ ລາຕີເພິ່ນກໍໄດ້ເຫັນນ້ອງພູວົງມີຄອບຄົວ ແຕ່ກີ້ກໍອັດສາມພີ່ນ້ອງເອີຍ ບັດນີ້ກໍຄູ່ໃຜຄູ່ມັນແຫຼະເນາະ ຊິບໍ່ໄດ້ຄີກແລ້ວບັດນີ້ຫະ. ໄປບຸນໄປສິນກັບນ້ອງພູວົງກໍອອກກອດແອວຜູ້ບ່າວອັນຕ້ອນຢູ່ແຫຼະ ໄປບາດນີ້ເນາະ ແຕ່ກີ້ລົດອັດສາມພີ່ນ້ອງເອີຍ FC ກໍມີແຕ່ວ່າ ລາຕີມີຜູ້ບ່າວແລ້ວຊິຖິ້ມພູວົງແຫຼະ ມີຜົວແລ້ວວ່າເນາະ ແທ້ໆກໍໄປນຳກັນຄືເກົ່າເນາະ ບັດນີ້ກໍຄູ່ໃຜຄູ່ມັນແລ້ວບັດນີ້. ໂດຍ. ມື້ອື່ນຈັກໂມງກະວ່າຊິເດີນທາງຫະ? ປະມານ 7-8 ໂມງນີ້ລະ. 7-8 ໂມງ. ໂດຍ. ເພາະວ່າເຮົາບໍ່ຂຶ້ນລົດສວຍ ຢ້ານເມືອ ຢ້ານບໍ່ທັນລົງເມືອບ້ານ. ຮອດພຸ້ນກໍບ່າຍແມ່ນບໍ່? ໂດຍ. ບັດນີ້ຫັ້ນ ເຈົ້າຊິເມືອມື້ອື່ນນີ້ ຄ່າລົດຄ່າລາງນີ້ຊະ? ຄ່າລົດຄ່າລາງນີ້ຍັງບໍ່ທັນໄດ້ມີ. ບໍ່ທັນໄດ້ມີ. ໂດຍ. ດຽວອ້າຍຊິຖາມແມ່ກ່ອນເນາະ. ໂດຍ. ແມ່ບິ້ງກ່ອນກັບພໍ່ເພັດເນາະ ເພິ່ນກະຍິນດີນ້ອງເອີຍ ທີ່ວ່າເຈົ້າຊິມີຄອບຄົວ ກໍວ່າ ອັນນີ້ຫັ້ນພໍ່ກັບແມ່ກໍບໍ່ໄດ້ຫ້າມ ເພິ່ນກໍວ່າ ແລ້ວແຕ່ເນາະ ເພາະວ່າລູກກໍມາເຮັດເຮືອນໃຫ້ແມ່ເຖົ້າຄຳ ກໍສ່ຳວ່າພໍ່ກັບແມ່ເປັນຄົນຈ້າງວຽກເນາະ. ໂດຍ. ໂດຍ ເພິ່ນກໍດີໃຈວ່າແລ້ວແຕ່ວ່າພວກນ້ອງສອງຄົນນີ້ຊິຕັດສິນໃຈ. ໂດຍ. ຄືກັບອ້າຍຄິດນີ້ແຫຼະ ມີແຕ່ວ່າອັນເຈົ້າເມືອແລ້ວ ອ້າຍກໍຊິລົມກັບແມ່ເພິ່ນ. ໂດຍ. ແລ້ວມື້ອື່ນແລ້ວຂ້ອຍຊິໄປຫາຊຸມເຈົ້າປະມານ 6 ໂມງ ຫຼືວ່າ 6 ໂມງກວ່າໆພຸ້ນແຫຼະ. ໂດຍ. ແຕ່ວ່າຊ່າງປ່ຽນເພິ່ນກໍຢູ່ເຮັດວຽກເນາະ. ແມ່ນ. ກໍນ້ອງກໍຟ້າວເມືອ ແລ້ວກໍຟ້າວມາ. ໂດຍ. ເມືອງໂຂງພຸ້ນບໍ່ ຫຼືຊິເມືອປາກເຊນີ້? ເມືອງໂຂງ. ໂອ້ ມັນໄກບໍ່ນ້ອງ ແຕ່ປາກເຊໄປເມືອງໂຂງ? ກະ 170 ປາຍຫຼັກ. ປ້າ ໄກເນາະ ພູວົງ 170 ປາຍຫຼັກ. ແມ່ນ. ຄືວ່າຈາກສະຫວັນໄປນີ້ຍັງໄກແລ້ວເດ້ ມັນແຮ່ງໄກໄປອີກ. ໂດຍ ປະມານແຕ່ສະຫວັນເມືອຫາເມືອງໂຂງປະມານ 500 ກວ່າຫຼັກນີ້ແຫຼະ. ອໍ ໂທ້ ນ້ອງແຫຼ້ຊິໄດ້ໄປຢ້ຽມບ້ານຍ່າຢູ່ບໍ່ ຄືໄກຂະໜາດນີ້? ຊິໄດ້ໄປຢ້ຽມແມ່ຕູ້ຢູ່ບໍ່? ໄກແຮງ ເມົາລົດນີ້ຕ້ອງນັ່ງກະບະເລີຍເນາະ ພູວົງ. ຄືລາຕີນີ້ໄປໄກບໍ່ໄດ້ດອກເນາະ ຂະໜາດນັ່ງກະບະນີ້ຍັງເມົາ ພີ່ນ້ອງເອີຍ. ມີແຕ່ວ່າຈັ່ງຊັ້ນເດີນ້ອງເດີ. ໂດຍ. ດຽວມື້ອື່ນພໍ້ກັນເນາະ. ໂດຍ. ເອົາເນາະ ສະບາຍດີ ຢ້ານນະເຈົ້າ. ໂດຍ ສະບາຍດີ. ໂດຍ. ເອົາ ພີ່ນ້ອງເນາະ ກະຊິປະມານນີ້ເດີ ພີ່ນ້ອງເອີຍ. ວັນທອງກະເມືອແຫຼະ ພີ່ນ້ອງເອີຍ ບຸກມາກາງຄືນເລີຍ. ລາຕີກໍໄປຢາມເບັດກັບຜົວເພິ່ນ ພີ່ນ້ອງເອີຍ. ຄ່ຳມືດແລ້ວເນາະ ຕອນນີ້ກະ 7-8 ໂມງແລງແລ້ວ ພີ່ນ້ອງເອີຍເນາະ. ນ້ອງກໍມາຄອບ ພີ່ນ້ອງເອີຍ ມື້ອື່ນກໍຊິເດີນທາງພຸ້ນແຫຼະ ເມືອປາກເຊ ເມືອງໂຂງພຸ້ນແຫຼະ ພີ່ນ້ອງເອີຍ. ເມືອເຮັດເອກະສານ ຖືວ່າເຮັດໃບຢັ້ງຢືນທີ່ຢູ່ ພີ່ນ້ອງເອີຍ. ເພາະວ່ານ້ອງກໍຊິມາເປັນເຂີຍສູ່ເນາະ ຢູ່ທາງເຮືອນນ້ອງແຫຼ້ພຸ້ນແຫຼະ ພີ່ນ້ອງເອີຍ. ທາງນາຍບ້ານທາງພີ້ກໍໃຫ້ເຮັດໃບຢັ້ງຢືນທີ່ຢູ່ ວ່າເຮົາເປັນຄົນບ້ານໃດເມືອງໃດເນາະ ກໍເຊັນທາງບ້ານພຸ້ນ ມາເຊັນບ້ານເຮົາອີກ ພີ່ນ້ອງເນາະ. ຈັ່ງໃດບ່າວພາມີກະຂອບບຸນຂອບຄຸນຫຼາຍໆເດີ ພີ່ນ້ອງເດີເນາະ ທີ່ວ່າໃຫ້ກຳລັງໃຈນ້ອງໆເພິ່ນ. ບ່າວພາມີກະອີ່ຕົນ ພີ່ນ້ອງເອີຍ. ວັນທອງກະບໍ່ໄດ້ມີໃຜ ອາໄສລຸງເນາະເປັນພໍ່ ເພາະວ່າເພິ່ນກະບໍ່ມີພໍ່ເນາະ ພີ່ນ້ອງເນາະ. ແມ່ກະຢູ່ພຸ້ນແຫຼະ ກຸງເທບພຸ້ນແຫຼະ ພີ່ນ້ອງເອີຍ ຢູ່ກັບຍ່າລາວກະໄດ້ ຍ່າລ້ຽງຕັ້ງແຕ່ນ້ອຍໆພຸ້ນແຫຼະເນາະ. ຈັ່ງໃດກະຂໍໃຫ້ຄວາມຮັກນ້ອງໆເພິ່ນສົມຫວັງເນາະ ພີ່ນ້ອງເນາະ ຕາມທີ່ເພິ່ນຄາດໝາຍຫັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກະຢາກໃຫ້ພີ່ໃຫ້ນ້ອງໃຫ້ກຳລັງໃຈເພິ່ນເນາະ. ຖ້າວ່າພໍ່ແມ່ພີ່ນ້ອງເນາະ ຢາກຮ່ວມຊ່ອຍງານແຕ່ງ ຫຼືວ່າຜູກແຂນອີ່ຫຍັງນ້ອງໆກະໄດ້ເນາະ ພີ່ນ້ອງເນາະ. ຊື້ແນວຢູ່ແນວກິນມາເຮັດນ້ອຍໆ ພີ່ນ້ອງເອີຍ ບໍ່ແມ່ນງານໃຫຍ່ດອກ ກະເຮັດສ່ຳເຮົາມີຫັ້ນແຫຼະ ກະດີກວ່າຊິບໍ່ອັນເຮັດເລີຍ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເດີ ພໍ່ແມ່ພີ່ນ້ອງເອີຍເນາະ. ໄປ ຄລິບນີ້ບ່າວພາມີກໍຊິໄດ້ຈົບຄລິບກ່ອນ ພີ່ນ້ອງເອີຍ. ພຸ້ນແຫຼະ ມື້ອື່ນພົບພໍ້ກັນເນາະ ຕອນບ່າວພາມີໄປສົ່ງເພິ່ນເມືອບ້ານ ພີ່ນ້ອງເອີຍເນາະ. ໂດຍສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເດີ.